ຄຸນ ມື້ນີ້ແອດກໍຊິມາແນະນຳແອັບໃໝ່ທີ່ສາມາດສ້າງລາຍໄດ້ໄດ້ໃນ ສາມາດຖອນເປັນຫຼຽນດິຈິຕອນໄດ້. ເອົາໂດຍນີ້ ຂັ້ນຕອນແລກມີແຕ່ເຮົານີ້ກົດລິ້ງທີ່ໃຕ້ຫຼັງຄລິບ ອາດຈະແປະລິ້ງໃຫ້ເລີຍ. ຫຼັງຈາກທີ່ເຮົາກົດລິ້ງໄປແມ່ນບໍ່ ມັນກໍຈະຂຶ້ນໜ້າຕາແບບນີ້ ໃຫ້ເຮົາກົດເຂົ້າລອກ copy close ກົດເຂົ້າລອກ copy ໄປແມ່ນບໍ່ ໃຫ້ເຮົາກົດເຂົ້າໄປທີ່ Bing Bing Cash ກົດເຂົ້າໄປ. ຫຼັງຈາກທີ່ເຮົາກົດເຂົ້າໄປແລ້ວ ໃຫ້ເຮົາກົດຕິດຕັ້ງ. ຫຼັງຈາກກົດຕິດຕັ້ງແລ້ວ ໃຫ້ເຮົາກົດເປີດ. ຫຼັງຈາກກົດເປີດໄປແລ້ວແມ່ນບໍ່ ໃຫ້ເຮົາມາທີ່ຮູບກະເປົາເງິນນີ້ ແລ້ວກົດລົງທະບຽນ. ມັນຊິມີບົດລົງທະບຽນຢູ່ນີ້ເປັນສີສົ້ມໆເນາະ ກົດລົງທະບຽນ. ຫຼັງຈາກກົດລົງທະບຽນ ມັນກໍຊິຖາມວ່າເຮົາຊິລົງທະບຽນຜ່ານໃດ ຜ່ານເຟສບຸກ ຫຼືຜ່ານກູເກີນ ຫຼືຜ່ານອີເມວ. ແຕ່ອາດຈະລົງທະບຽນຜ່ານເຟສບຸກ ເພາະວ່າມັນຈະງ່າຍໃນການສະດວກໃນການເຮັດໂຕນີ້ ໂຕນີ້. ຫຼັງຈາກທີ່ເຮົາລົງທະບຽນສຳເລັດແລ້ວແມ່ນບໍ່ ໃຫ້ເຮົາກົດເຂົ້າໄປທີ່ຮູບແລກປ່ຽນນີ້. ຫຼັງຈາກກົດຮູບແລກປ່ຽນນີ້ ເຮົາສາມາດແລກຫຼຽນໄດ້ບົບຜ່ານ PayPal, GCash, Payeer, TRX ແລ້ວກະ Dara. ຫຼັງຈາກອັນທີ່ຊື່ຖືກບໍ່ ກໍຂໍໂທດຂໍອະໄພເດີ. ໂຕນີ້ໃຫ້ເຮົາເລືອກວິທີການຖອນຂອງເຮົາ ບໍ່ວ່າຊິຖອນເປັນ PayPal ກໍໄດ້ Payeer ກໍໄດ້ ຫຼືວ່າ TON ກໍໄດ້ ແຕ່ສ່ວນຫຼາຍອາດຈະຖອນເປັນ Payeer TON ໂຕນີ້. ເຮົາກົດເຂົ້າໄປ ມັນກໍຈະມີຈຳນວນບໍ່ ເຮົາຕ້ອງຫາສະສົມຫຼຽນເພື່ອມາແລກເປັນ TRX. ສົມມຸດວ່າເປັນ 8,000 TR ເປັນ 8,000 Troy ເຮົາຈະໄດ້ 10 TRX. 20,000 Troy ເຮົາຈະໄດ້ຢູ່ 25 TRX ແລ້ວ 50,000 Troy ເຮົາຈະໄດ້ 65 TRX. ໂຕນີ້ ມີແຕ່ເຮົາເອົາລິ້ງກະເປົາຂອງເຮົາ ຢ້ຳເດີ ຕ້ອງເປັນເຄືອຂ່າຍຂອງ TRC20 address ແລ້ວເຮົາກໍເອົາລິ້ງກະເປົາມາໃສ່ນີ້ ແລ້ວກົດຢືນຢັນການຖອນ. ຫຼັງຈາກການຢືນຢັນການຖອນໄປແລ້ວແມ່ນບໍ່ ມັນກໍຈະຂຶ້ນຢູ່ແຖວນີ້. ໂຕນີ້ແອດຫາກາສະໝັກໃໝ່ ມັນອາດຈະບໍ່ມີຫຍັງຫຼາຍ. ໂຕນີ້ ຫຼັງຈາກທີ່ເຮົາຢືນຢັນການຖອນແລ້ວ ມັນກໍຈະຂຶ້ນຢູ່ນີ້ ຢືນຢັນພາຍໃນ 24 ຊົ່ວໂມງເດີ. ໂຕນີ້ ຫຼັງຈາກນັ້ນໃຫ້ເຮົາກົດເຂົ້າມາໃນນີ້ເລີຍ. ໂຕນີ້ຈະເປັນການຫາລາຍໄດ້ຂອງມັນ ມີແຕ່ເຮົາກົດ Get ກົດເຂົ້າໄປ ມັນກໍຊິໃຫ້ມີດາວໂຫຼດແອັບ ແລ້ວເຮົາກໍເຮັດພາລະກິດຕາມນີ້ເລີຍ. ມື້ໜຶ່ງເຮົາຈະໄດ້ 120 ຫຼຽນ ມື້ສອງກໍຕາມໆໄປ. ຫຼັງຈາກນັ້ນມັນກໍຊິມີໃຫ້ເຮົາຫຼິ້ນຮອດ 4 ນາທີເພື່ອມາຮັບເງິນ 50 Troy. ເຮົາຕ້ອງຫຼິ້ນຮອດ 10 ເລເວວຈຶ່ງໄດ້ຮັບ 40 Troy, 25 ເລເວວ ແລ້ວກໍ 40, 70, 100. ຫຼັງຈາກຄົບແລ້ວແມ່ນບໍ່ ເຮົາຊິໄດ້ຈຳນວນເງິນແມ່ນ 1,400 Troy. ເຮົາສາມາດ ຕອນແລກມັນຊິໃຫ້ເຮົາໂຫຼດເກມໂຕໜຶ່ງກ່ອນ ເພື່ອຊິປົດລັອກແຕ່ລະດ່ານ. ຫຼັງຈາກນັ້ນເຮົາໂຫຼດແລ້ວ ຫຼິ້ນຈົນ ຫຼິ້ນຕາມເງື່ອນໄຂຂອງມັນ. ຫຼັງຈາກຫຼິ້ນຕາມເງື່ອນໄຂຂອງມັນແລ້ວ ເຮົາຊິໄດ້ເປັນ Troy ແລ້ວເຮົາສາມາດເອົາໄປແລກໄດ້ໂຕນີ້. ມັນຊິມີຫຼາຍເກມໃຫ້ເຮົາເລືອກວ່າຊິໂຫຼດເກມໃດເພື່ອຊິມາເຮັດພາລະກິດຂອງເຮົານີ້. ຫຼັງຈາກສະສົມຄົບ ເຮົາສາມາດເອົາມາແລກເປັນຫຼຽນດິຈິຕອນໄດ້ ຫຼືວ່າຊິເປັນ Payeer. Payeer ມັນກໍຊິບອກລາຄາແຕ່ລະລາຄາໃຫ້ໂຕນີ້. ກະໂຕນີ້ກະບໍ່ມີຫຍັງຫຼາຍ ແອດກະຂໍຕົວລາໄປກ່ອນ. ກະແອດກະລືມໄປວ່າການແນະນຳໝູ່ນີ້ ເຮົາຊິໄດ້ຢູ່ປະມານ 3,000 Troy ຕໍ່ຄົນ. ໂຕນີ້ເປັນທີເດັດຂອງສາຍຟຣີເລີຍໂຕນີ້. ເຮົາກົດເຂົ້າໄປທີ່ແນະນຳ ແລ້ວກົດ Sharing. ຫຼັງຈາກກົດ Sharing ໄປແມ່ນບໍ່ ໃຫ້ເຮົາເລືອກວ່າເຮົາຊິ ເຮົາກໍກົດສຳເນົາໄວ້ໃນຄີບອດ ກົດເຂົ້າໄປ ແລ້ວເຮົາກໍສາມາດເອົາໄປແນະນຳໝູ່ໄດ້ໂຕນີ້. ກະແອດກໍບໍ່ມີຫຍັງຫຼາຍແລ້ວ ແອດກໍຂໍ